ໂອເຄ ກ່ອນຈະໄປເບິ່ງຄລິບນີ້ເນາະ ຢ່າລືມມາກົດຕິດຕາມຊ່ອງແອແຊນແນວແດ່ ຊຶ່ງຊ່ອງນີ້ກໍເປັນຊ່ອງໝູ່ເຮົາເນາະ ຊຶ່ງຊ່ອງນີ້ຈະເຮັດກ່ຽວກັບແຈກເກມ ແລະ ແຈກໄອດີເກມພ້ອມ ຖ້າຮອດ 50 ຊັບ ລາວຈະແຈກໄອດີເກມເລີຍເນາະ. ທຸກຄົນກໍຢ່າລືມມາກົດຕິດຕາມ ແລ້ວມາເບິ່ງລາວແດ່ເນາະ ຫາກໍເປີດຊ່ອງໃໝ່ໆ ສົດໆ ຮ້ອນໆ ເລີຍ. ໂອເຄ ສະບາຍດີ ມື້ນີ້ຢູ່ກັບຊ່ອງນິດຄຣາຟ ມື້ນີ້ເຮົາຈະມາສອນວິທີການແກ້ເກມແລັກນັ້ນເອງ ແບບບໍ່ຕ້ອງລົງແອັບຫຍັງເນາະ ຢ້ຳ ບໍ່ໄດ້ລົງແອັບ ແຕ່ວ່າເຮົາໄປຕັ້ງຄ່າໃນໂທລະສັບເນາະ ຈະເປັນຈັ່ງໃດ ດຽວໄປເບິ່ງກັນ. ດຽວເຂົ້າໄປຕັ້ງຄ່າເນາະ ແລ້ວເລື່ອນໄປບ່ອນກ່ຽວກັບໂທລະສັບ ແລ້ວກໍກົດເຂົ້າໄປກ່ຽວກັບໂທລະສັບນີ້ເນາະ ກົດເຂົ້າໄປແລ້ວນັ້ນກະຂໍ້ມູນນີ້ເນາະ ຊອບແວນີ້ ກົດເຂົ້າໄປ ແລ້ວເຂົາຈະຂຽນໃສ່ໝາຍເລກລຸ້ນ ແລ້ວກໍຈ້ຳໃສ່ສີ່ຫ້າເທື່ອ ມັນກໍຈະເປີດອັນນີ້ເນາະ ທາງເລືອກຜູ້ພັດທະນາ ມັນຈະເປີດຂຶ້ນມາ ແລ້ວກໍຈ້ຳເຂົ້າໄປ ມັນກໍເລື່ອນລົງໄປເນາະ ເລື່ອນລົງໄປເລີຍ ມັນຈະມີຟັງຊັນໜຶ່ງດອກ ດຽວຫາກ່ອນ ນີ້ເນາະ ບ່ອນນີ້ເນາະ ບັງຄັບການຫຼິ້ນ GPU ນີ້ ເວລາເຮົາເປີດນີ້ຈະເຮັດໃຫ້ເກມເຮົາລື່ນຂຶ້ນ ລະຂໍ້ເສຍຂອງມັນເນາະ ຈະກິນແບັດນັ້ນເອງ. ສົມມຸດເຮົາເປີດນີ້ແລ້ວ ເຮົາລອງໄປເຂົ້າຫຼິ້ນເກມເບິ່ງວ່າຈະຮູ້ສຶກຈັ່ງໃດ ມັນຈະເປັນລື່ນໆດອກ. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ ຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ແດ່ເດີ.